ສຳລັບຄລິບນີ້ແມ່ນຈະມາແນະນຳວິທີການຕັ້ງດວງເອກະສານ ເທິງດວງຕັ້ງ ແລະ ດວງນອນຢູ່ໃນໄຟລ໌ດຽວກັນເນາະ. ຄືໃນທີ່ນີ້ເຮົາຕ້ອງການໃຫ້ໜ້າທີສາມນີ້ເປັນດວງນອນ ເຮົາມີວິທີເນາະ. ກ່ອນອື່ນເນາະ ເຮົາຕ້ອງເອົາເມົາສ໌ໄປຄລິກໃສ່ຢູ່ທ້າຍໜ້າທີສອງແບບນີ້ເນາະ, ຄລິກໃສ່ໜ້າທີສອງກ່ອນ. ຫຼັງຈາກນັ້ນໃຫ້ເຮົາໄປເລືອກຢູ່ Page Layout ແລ້ວກໍມາເຂົ້າຢູ່ບ່ອນເບຣກເນາະ, ມີລູກສອນຊີ້ລົງ ໃຫ້ເຮົາເລືອກ Next Page. ຫຼັງຈາກນັ້ນເຮົາກົດ Delete ຢູ່ໃນແປ້ນພິມບາດໜຶ່ງ. ໂອເຄ ຫຼັງຈາກນັ້ນເຮົາຄລິກເມົາສ໌ໃສ່ໜ້າທີສາມເນາະ ອີກເນາະ, ແລ້ວເຮົາເຂົ້າຢູ່ບ່ອນ Page Layout ແລ້ວກໍເລືອກຢູ່ Next Page ອີກຄືເກົ່າເນາະ. ຫຼັງຈາກນັ້ນກົດ Delete ຢູ່ໃນແປ້ນພິມບາດໜຶ່ງ. ໂອເຄ ບາດນີ້ເຮົາຕ້ອງການໃຫ້ນີ້ເປັນດວງນອນ ເຮົາຄລິກໃສ່ເຂົ້າ Page Layout ຄືເກົ່າເນາະ, ໃຫ້ມາເລືອກຢູ່ບ່ອນນີ້. ພຽງເທົ່ານີ້ກໍສຳເລັດເນາະ ສຳລັບການສ້າງເອກະສານເທິງດວງຕັ້ງ ແລະ ດວງນອນຢູ່ໃນໄຟລ໌ດຽວກັນ. ໂອເຄ.